ສະບາຍດີ. ກ່ອນອື່ນໝົດ ຂ້າພະເຈົ້າຂໍແນະນຳຕົນເອງ ຫຼືວ່າແນະນຳກ່ຽວກັບການຈະໄປຂຽນໄດ້ ຂຽນພາສາ C ໄດ້ນັ້ນ ເຮົາຕ້ອງມີຫຍັງແດ່ ເປັນຕົ້ນນັ້ນ ກໍຄືຂ້າພະເຈົ້າຊື່ ພົງຄ້າງ ດຽວນີ້ກຳລັງສຶກສາຢູ່ Kushiro Institute of Technology ທີ່ປະເທດຍີ່ປຸ່ນ. ກ່ອນອື່ນໝົດ ຂ້າພະເຈົ້າຂໍເນັ້ນວ່າ ຂ້າພະເຈົ້າເປັນຄົນຊົນເຜົ່າ ເວົ້າພາສາລາວອາດຈະບໍ່ແຈ້ງ ບໍ່ຈະບໍ່ແຈ້ງ ຫຼືວ່າອີກອັນໜຶ່ງ ຂ້າພະເຈົ້າຮຽນພາສາ C ນີ້ ຮຽນເປັນລະບົບພາສາຍີ່ປຸ່ນ ອາດຈະມີຄຳໃດທີ່ຂ້າພະເຈົ້າເວົ້າບໍ່ໄດ້ເປັນພາສາລາວ ຫຼືວ່າຂ້າພະເຈົ້າໃຊ້ພາສາອັງກິດ ຫຼືວ່າພາສາຍີ່ປຸ່ນແທນ ກໍຕ້ອງຂໍໂທດຂໍອະໄພນຳເດີ. ຫົວຂໍ້ທີ່ເຮົາຈະມາຮຽນນີ້ກໍຄື ເຮົາຈະມາຮຽນກ່ຽວກັບພາສາ C ພາສາຂອງຄອມພິວເຕີ ເວົ້າງ່າຍໆຄືຈັ່ງຊັ້ນ. ແລ້ວວ່າຖ້າວ່ານ້ອງໃດທີ່ວ່າໃຊ້ຄອມພິວເຕີທີ່ເປັນລະບົບປະຕິບັດການ Windows ຂ້າພະເຈົ້າແນະນຳໃຫ້ໄປດາວໂຫຼດເອົາແອັບພລິເຄຊັນຕົວນີ້ ທີ່ມີຊື່ວ່າ Visual Studio ອາດຈະມີຫຼາຍໆເວີຊັນ ຈະມີເວີຊັນປີ 2019 ຫຼືວ່າອາດຈະມີເວີຊັນອື່ນໆອີກ ໃຫ້ໄປຊອກໄປດາວໂຫຼດ ໃຫ້ດາວໂຫຼດເອົາ. ຖ້າວ່ານ້ອງໃດຍັງບໍ່ຮູ້ວິທີດາວໂຫຼດ ກໍໄປຮຽນຢູ່ໃນ YouTube ຫຼືວ່າຢູ່ໃນ Google ເຂົາຈະສອນໃຫ້ ແລ້ວໄປເຮັດຕາມນັ້ນ. ແຕ່ວ່າຖ້ານ້ອງໃດບໍ່ມີຄອມພິວເຕີ ແຕ່ວ່າຢາກຈະຮຽນກ່ຽວກັບພາສາ C ນີ້ ຖ້າຜູ້ໃດມີສະມາດໂຟນ ໂດຍທີ່ບໍ່ໃຊ້ຄອມພິວເຕີ ກໍສາມາດໄປດາວໂຫຼດເອົາແອັບພລິເຄຊັນພວກນີ້ມາ ກໍສາມາດຮຽນໄດ້ ຮຽນນຳອ້າຍໄດ້ຄືກັນ ຮຽນນຳຂ້າພະເຈົ້າໄດ້ຄືກັນ ກໍຄືແອັບພລິເຄຊັນທີ່ແນະນຳໄປທຳອີກກໍຄື C Language ຕໍ່ໄປກໍ Mobile C ຕໍ່ໄປກໍ C ແລ້ວກໍ slash C++ Free ຫຼືວ່າຈະມີພວກອື່ນໆອີກ ຊອກດາວໂຫຼດໃຫ້ໄດ້ຕົວໃດຕົວໜຶ່ງມາ ເພື່ອຈະຂຽນພາສາ C ຫຼືວ່າມາຮຽນພາສາ C ນຳພວກເຮົາໄດ້. ສ່ວນຕົວທີສາມ ຖ້າວ່າແມ່ນໃຜໃຊ້ຄອມທີ່ເປັນລະບົບປະຕິບັດການ Ubuntu ຫຼືວ່າ Unix ຫຼືວ່າ Linux ນັ້ນລະ ກໍສາມາດນຳໃຊ້ ຫຼືວ່າພາສາຍີ່ປຸ່ນເອີ້ນວ່າ ທາມາສຶ ເຊິ່ງໃນນັ້ນຈະມີ Emacs ຫຼືຈະມີ Vim ຫຼືວ່າຈະມີອື່ນໆອີກ ຈະມີຫຼາຍຢ່າງເຮົາເລືອກ ເພື່ອນຳໃຊ້ເພື່ອເຂົ້າໄປຂຽນພາສາ C ນີ້. ເຊິ່ງແຕ່ລະອັນທີ່ໄດ້ເວົ້າມານີ້ ມັນຈະຂຽນຄືກັນໝົດ. ພາສາ C ນີ້ ເຖິງຈະຂຽນຢູ່ໃນ Windows ຂຽນຢູ່ໃນສະມາດໂຟນ ຫຼືວ່າຈະຂຽນຢູ່ໃນລະບົບປະຕິບັດການ Ubuntu ນີ້ ມັນກໍຈະຂຽນຄືກັນໝົດ, ຜົນອອກຂອງມັນກໍຄືກັນໝົດ. ແຕ່ວ່າວິທີ compile ພາສາອັງກິດວ່າ compile ບໍ່ຮູ້ວ່າພາສາລາວເອີ້ນວ່າແນວໃດ ມັນຈະຕ່າງກັນໜ້ອຍໜຶ່ງ. ວິທີ compile ຫຼືວ່າວິທີ ພາສາລາວເອີ້ນວ່າປະຕິບັດການ execute ພາສາອັງກິດເອີ້ນວ່າ execute ພາສາລາວກໍຈະວ່າປະຕິບັດການ ຈະຕ່າງກັນໜ້ອຍໜຶ່ງ. ແຕ່ວ່າຖ້າວ່ານ້ອງ ສ່ວນຂ້າພະເຈົ້າ ຂ້າພະເຈົ້າຈະໃຊ້ລະບົບ Ubuntu ເພາະວ່າຢູ່ໃນໂຮງຮຽນທີ່ຂ້າພະເຈົ້າຮຽນນີ້ ເຂົາຈະໃຊ້ລະບົບ Ubuntu. ດັ່ງນັ້ນ ເພື່ອໃຫ້ງ່າຍຕໍ່ຂ້າພະເຈົ້າ ຂ້າພະເຈົ້າຈະໃຊ້ລະບົບ Ubuntu. ແຕ່ວ່າຖ້ານ້ອງໃດທີ່ໃຊ້ລະບົບ Windows ຫຼືວ່າບໍ່ມີຄອມ ໃຊ້ສະມາດໂຟນຂຽນ ກໍຈະມີວິທີການ compile ແລະ ວິທີການ execute ທີ່ຕ່າງກັນໜ້ອຍໜຶ່ງ. ແຕ່ວ່າຖ້າວ່ານ້ອງໃດຍັງບໍ່ເຂົ້າໃຈ ກໍສາມາດຂຽນຫາຂ້າພະເຈົ້າ ຫຼືວ່າຄອມເມັນທີ່ດ້ານລຸ່ມ ຂ້າພະເຈົ້າຈະຕອບ ແລະ ຈະສອນວິທີການ compile ແລະ execute ໃຫ້. ຖ້ານ້ອງໃດໃຊ້ລະບົບປະຕິບັດການ Windows ຫຼືວ່າໃຊ້ສະມາດໂຟນ, ວິດີໂອທີສອງນີ້ບໍ່ຈຳເປັນເບິ່ງກໍໄດ້. ວິດີໂອທີສອງນີ້ ຂ້າພະເຈົ້າມີແຜນທີ່ຈະມາສອນກ່ຽວກັບລະບົບປະຕິບັດການ Ubuntu ນີ້ ຢູ່ໃນ Terminal ຫຼືວ່າທາມາສຶນີ້. ເຮົາຈຳເປັນຕ້ອງມີຄຳສັ່ງ ເຊິ່ງພາສາອັງກິດກໍຄຳສັ່ງກໍວ່າ command command ເຊິ່ງຢູ່ໃນ Terminal ນີ້ ຖ້າວ່າເຮົາບໍ່ມີຄຳສັ່ງ ເຮົາຈະບໍ່ສາມາດຫຼິ້ນໄດ້ Terminal ຕົວນີ້. ເຊິ່ງວິດີໂອທີສອງທີ່ຂ້າພະເຈົ້າຈະສອນນີ້ ຂ້າພະເຈົ້າຈະສອນບາງຄຳສັ່ງທີ່ພື້ນຖານ ທີ່ຈະເອົາມາໃຊ້ເພື່ອສ້າງໃຫ້ໂຕເທີມິນອນນີ້ເຮັດວຽກ. ນັ້ນກໍຄືຂ້າພະເຈົ້າຈະສອນຕົວຄຳສັ່ງ ls cd ແລ້ວກໍ cp rm md ມັນຍັງມີຫຼາຍໆຄຳສັ່ງທີ່ເຮົາຈຳເປັນຈະຕ້ອງຮຽນ, ແຕ່ຂ້າພະເຈົ້າຈະສອນແຕ່ຕົວຄຳສັ່ງທີ່ພື້ນຖານ ແລະ ຕົວຈຳເປັນທີ່ເຮົາຈະນຳໃຊ້ມາຮຽນກ່ຽວກັບພາສາ C ຕົວນີ້ຊື່ໆ. ຖ້າວ່າຮອດເຄິ່ງທາງອາດຈະມີບາງຕົວຄຳສັ່ງທີ່ອອກມາ, ເຮົາກໍຈະຄ່ອຍລົມກັນ ຫຼືວ່າຄ່ອຍເວົ້າກັນໃໝ່. ສ່ວນມື້ນີ້ຂໍຂອບໃຈ.